ບໍລິສັດເບຍລາວຈຳກັດ ຍົກສູງຄວາມສຳຄັນຕໍ່ສຸຂະພາບ ແລະ ຄວາມປອດໄພຂອງພະນັກງານ, ໂດຍໄດ້ຈັດງານສະເຫຼີມສະຫຼອງວັນສຸຂະພາບ ແລະ ຄວາມປອດໄພໂລກຄົບຮອບ 24 ປີ. ງານສະເຫຼີມສະຫຼອງວັນສຸຂະພາບ ແລະ ຄວາມປອດໄພໂລກຄົບຮອບ 24 ປີ ຈັດຂຶ້ນວັນທີ 28 ເມສາ 2025 ທີ່ສຳນັກງານໃຫຍ່ນະຄອນຫຼວງວຽງຈັນ ແລະ ໂຮງງານຜະລິດເຄື່ອງດື່ມບໍລິສັດເບຍລາວຈຳກັດ ແຂວງຈຳປາສັກ, ໂດຍມີທ່ານ ແຮຣິດ ຈູນ ແອນເດີສັນ ອຳນວຍການໃຫຍ່ ພ້ອມຄະນະອຳນວຍການບໍລິສັດເບຍລາວຈຳກັດ, ພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາ ແລະ ຝຶກອົບຮົມ ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ພ້ອມພະນັກງານບໍລິສັດເບຍລາວ ແລະ ສື່ມວນຊົນເຂົ້າຮ່ວມ. ການຈັດງານຄັ້ງນີ້ ບໍລິສັດເບຍລາວຈຳກັດ ໄດ້ຍົກສູງຄວາມສຳຄັນຕໍ່ສຸຂະພາບ ແລະ ຄວາມປອດໄພຂອງພະນັກງານ, ຕິດພັນກັບການສະເຫຼີມສະຫຼອງວັນສຸຂະພາບ ແລະ ຄວາມປອດໄພໂລກຄົບຮອບ 24 ປີ ແລະ ໄດ້ຈັດກິດຈະກຳເພື່ອໃຫ້ຄວາມຮູ້ດ້ານຄວາມປອດໄພ, ໂດຍສະເພາະການຈະລາຈອນ ໃຫ້ພະນັກງານໄດ້ຮັບຮູ້ ແລະ ປະຕິບັດໃຫ້ຖືກຕ້ອງຕາມກົດລະບຽບຈະລາຈອນຢ່າງເຂັ້ມງວດ, ຮັບປະກັນຄວາມປອດໄພໃນການເດີນທາງລະຫວ່າງການປະຕິບັດໜ້າທີ່ ແລະ ການພົວພັນວຽກງານທັງພາຍໃນ, ພາຍນອກ. ໂດຍທາງບໍລິສັດຖືເອົາຄວາມປອດໄພເປັນສິ່ງສຳຄັນທີ່ສຸດ ເພື່ອຫຼຸດຜ່ອນອຸບັດຕິເຫດພາຍໃນອົງກອນ, ຂະນະການປະຕິບັດໜ້າທີ່ ແລະ ຕັ້ງເປົ້າໝາຍສູ້ຊົນຮອດປີ 2030 ຈະຫຼຸດຜ່ອນອຸບັດຕິເຫດໃຫ້ເປັນສູນ, ເຊິ່ງເປັນສິ່ງທ້າທາຍ ແລະ ເປົ້າໝາຍສຳຄັນຂອງບໍລິສັດ ເພື່ອໃຫ້ສອດຄ່ອງກັບນະໂຍບາຍຫຼຸດຜ່ອນອຸບັດຕິເຫດເທົ່າສູນ Zero Accident Culture ເຊິ່ງເປັນເສົາຄ້ຳທີຫົກໃນຫົກເສົາຄ້ຳຫຼັກ Together Towards Zero and Beyond TTZAB. ເຮົາເນັ້ນຫົວຂໍ້ຫຼັກກໍຄືການຂັບຂີ່ທີ່ປອດໄພເນາະ ທີ່ເຮົາເນັ້ນຢູ່ສາມຫົວຂໍ້ຫຼັກ. ທີໜຶ່ງກໍຄືລົນນະລົງໃຫ້ນ້ອງພະນັກງານນັ້ນໃສ່ໝວກກັນກະທົບກ່ອນຂີ່ລົດຈັກທຸກຄັ້ງເນາະ. ການທີ່ວ່າໃສ່ໝວກກັນກະທົບນັ້ນ ເຂົາເຈົ້າຕ້ອງໃສ່ແນວໃດທີ່ມັນປອດໄພ, ໃສ່ໄດ້ໃຫ້ຖືກວິທີ, ໃສ່ແລ້ວຕ້ອງເກາະຄາງກະໄຕພ້ອມບໍ່ ຫຼືແນວໃດເນາະ, ບໍ່ໄດ້ໃສ່ເພື່ອໃສ່. ທີສອງມາຄືເຮົາເນັ້ນໃນເລື່ອງຂອງການໃສ່ສາຍກັນ ເຮົາຫຍັງ ສາຍ safety belt ຫຼືວ່າເຂັມຂັດນິລະໄພ. ທຸກຄັ້ງເວລາເຮົາຂີ່ລົດເນາະ ຢາກໃຫ້ພະນັກງານ ລົນນະລົງໃຫ້ພະນັກງານນີ້ໃສ່ເຂັມຂັດນິລະໄພທຸກຄັ້ງ ເວລາເຮົາຂີ່ລົດທຸກຄັ້ງ. ເພາະໃນກໍລະນີເກີດອຸບັດຕິເຫດທຸກຄັ້ງ ແນ່ນອນ ຄັນວ່ານ້ອງພະນັກງານບໍ່ໃສ່ໂຕນີ້ເນາະ ຮ່າງກາຍເຂົາເຈົ້າ ຫຼືວ່າຕົວເຂົາເອງອາດຈະຟົ້ງອອກຈາກລົດ. ໃນຫົວຂໍ້ທີສາມທີ່ເຮົາລົນນະລົງມື້ນີ້ເນາະ ກໍຄືການໃຊ້ຄວາມໄວເນາະ. ຫຼາຍທ່ານກໍ ການໃຊ້ຄວາມໄວນີ້ກໍເກີນເນາະ ໃນຂອບ ໃນບາງຈຸດບາງບ່ອນ ທີ່ທາງເຈົ້າໜ້າທີ່ເພິ່ນໄດ້ໃສ່ປ້າຍວ່າແລ່ນ 30 40 50 ກິໂລແມັດຕໍ່ຊົ່ວໂມງ, ແຕ່ບັດນີ້ພະນັກງານເຮົາບາງຄົນເນາະ ບໍ່ແມ່ນເບິດທຸກຄົນ ກໍຍັງຂີ່ເກີນເນາະ ຂີ່ໄວເນາະ. ແນ່ນອນການຂີ່ໄວເນາະ ມັນອາດຈະເຮັດໃຫ້ຄວາມສູນເສຍອາດຈະພາດໄດ້. ທຸກໆວັນທີ 28 ຂອງທຸກໆປີ ພວກເຮົາໄດ້ຈັດກິດຈະກຳໂຕນີ້ມາເພື່ອລົນນະລົງໃຫ້ກັບພະນັກງານທຸກຊັ້ນທຸກລະດັບ ໃຫ້ມີຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບເລື່ອງສຸຂະພາບ ແລະ ຄວາມປອດໄພຂອງໂຕເຮົາເອງ ແລະ ກັບເພື່ອນຮ່ວມງານ. ແລະ ສຸຂະພາບ ແລະ ຄວາມປອດໄພນີ້ກໍເປັນປັດໄຈຫຼັກໃຫ້ແກ່ປວງຊົນທັງຫຼາຍ ໃຫ້ແກ່ພະນັກງານທຸກຄົນ ທຸກລະດັບ ທຸກຊີວິດ. ຈັ່ງຊັ້ນ ບໍ່ໃຫ້ຄິດວ່າສຸຂະພາບ ແລະ ຄວາມປອດໄພນີ້ເປັນເລື່ອງທີ່ບໍ່ສຳຄັນ, ແຕ່ມັນເປັນສິ່ງທີ່ສຳຄັນ, ໃຫ້ຄິດວ່າເປັນສິ່ງທີ່ສຳຄັນ. ເມື່ອເຮົາເຈັບເປັນເນາະ, ຖ້າເກີດອຸບັດຕິເຫດນັ້ນແລ້ວ ພວກເຮົາຈະຮູ້ສຶກເສຍໃຈ ແລະ ກະບໍ່ສາມາດເອົາກັບຄືນມາໄດ້. ພາຍໃນງານໄດ້ຮັບຟັງການໃຫ້ຄວາມຮູ້ດ້ານກົດລະບຽບຈະລາຈອນຈາກພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາ ແລະ ຝຶກອົບຮົມພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ, ຕາງໜ້າໂຮງຮຽນສອນຂັບຂີ່ລົດທົ່ງສັງນາງ ແລະ ມີກິດຈະກຳຖາມຕອບຄວາມຮູ້ທົ່ວໄປກ່ຽວກັບລະບຽບຈະລາຈອນ ເພື່ອລຸ້ນຮັບຂອງລາງວັນຕ່າງໆ ແລະ ການສັງສັນແບບປອດໄພ ໂດຍການດື່ມຜະລິດຕະພັນຄັສເບີດ ທາດເຫຼົ້າ 0 ສ່ວນຮ້ອຍ. ນັ້ນຈະຮຽກຮ້ອງມາເຖິງພໍ່ແມ່ພີ່ນ້ອງ ຫຼືວ່າພະນັກງານຢູ່ໃນບໍລິສັດຂອງພວກເຮົາທີ່ວ່າເປັນຜູ້ເຮັດວຽກໃຫ້ກັບສັງຄົມ, ກໍຊັ້ນຢາກຮຽກຮ້ອງໃຫ້ຊ່ວຍໆກັນ ໃຫ້ບອກລູກບອກເຕົ້າ ບອກຄອບບອກຄົວ ບອກພໍ່ບອກແມ່ ຍາດຕິພີ່ນ້ອງນະ ຊ່ວຍໆທາງເລື່ອງເຈົ້າໜ້າທີ່ ເຮັດແນວໃດເພື່ອໃຫ້ຫຼຸດຜ່ອນອຸບັດຕິເຫດ ຢາກໃຫ້ອຸບັດຕິເຫດເປັນສູນເນາະ. ຖ້າພວກເຮົາເຮັດໃຫ້ອຸບັດຕິເຫດເປັນສູນໄດ້ທຸກວັນ ເຊື່ອແນ່ວ່າຢູ່ ສປປ ລາວຂອງເຮົາກໍຈະມີໃບໜ້າໃໝ່ກັນ ເພາະວ່າປັດຈຸບັນນີ້ກຳລັງສ້າງສາປະເທດຊາດ ຄືເສັ້ນທາງ VIP ກຳລັງຊິ ຂ້າພະເຈົ້າເຄີຍເອົາຕົວຢ່າງ ລົດແອອັດສັບສົນເນາະ. ສະນັ້ນ ມາມື້ນີ້ກໍເພື່ອຫວັງວ່າ ຫວັງຢ່າງຍິ່ງວ່າທາງພະນັກງານຫຼັກແຫຼ່ງຂອງບໍລິສັດເບຍລາວຂອງພວກເຮົານີ້ ໜ້າຈະເອົາບົດຮຽນຕົວນີ້ໄປນຳໃຊ້ໃນຊີວິດປະຈຳວັນເນາະ. ບໍລິສັດເບຍລາວຈຳກັດ ມຸ່ງໝັ້ນທີ່ຈະຍົກລະດັບມາດຕະຖານຄວາມປອດໄພໃນການເຮັດວຽກຢ່າງຕໍ່ເນື່ອງ ເພື່ອເສີມສ້າງສະພາບແວດລ້ອມ ແລະ ວັດທະນະທຳການເຮັດວຽກທີ່ປອດໄພ, ມີປະສິດທິພາບ ແລະ ຍືນຍົງ ສຳລັບພະນັກງານເບຍລາວທຸກຄົນ.